ບ້ານເຮົາບໍ່ເປັນກໍຍັງດີຢູ່ດອກວ່າ ລູກຫຼານເຮົາເນາະ ຢ້ານມັນເກີດຂຶ້ນມາ. ເປັນຈັ່ງໃດທີມງານນ້ອງອະລຸນເຮົາ? ເອົາ ຕຽມພ້ອມ ຜູ້ໃດຕຽມພ້ອມກໍແຈ້ງຊື່ອະນຸກຳມະການເຮົາເດີ ພີ່ນ້ອງເຮົາເດີ ບໍ່ຟ້າວເຂົ້າໄປຫຼາຍ ບາງໄພເຮົາມັນຊິສັບສົນຄືມື້ແລງວານນີ້. ຄັນໃຜພ້ອມຈູດແລ້ວເຂົ້າໄປ ແລະ ອະນຸຍາດກັບຄະນະກຳມະການເພິ່ນ ແລະ ຂ້ອຍຊິຕຽມພ້ອມແລ້ວ ຊື່ຈັ່ງຊັ້ນຈັ່ງຊີ້ ໃຫ້ອະນຸກຳມະການເພິ່ນແຈ້ງມາ ໃຫ້ຈັບເວລາໃຫ້ຂ້ອຍແດ່ວ່າຊັ້ນ. ບອກຈະແຈ້ງໃນມື້ວານນີ້ ໂອ້ຍ ເກີດຊຸນລະມຸນເລີຍ ຈັກຜູ້ໃດຈັກຜູ້ໃດບາດນີ້ ຂ້ອຍກໍໄດ້. ເອົາ ພີ່ນ້ອງເຮົາ. ບັ້ງໄຟອ້າຍ ອ້າຍເອົາບັ້ງໄຟຫຍັງມາ? ເອົາຈູດເລີຍ ຈູດເລີຍບໍ່? ເຮົາຖ່າຍໄວ້ບໍ່ຈັກ ບັ້ງໂຕມັນເຈີດມາທາງນີ້ນະບໍ່? ເຮົາຖ່າຍໄວ້ຢູ່ຈັກ. ຈູດນຳຫຼັງເນາະ ຂຶ້ນໄປ ເອົາສົດເມື່ອກີ້ນີ້ເດ້ ໂຕໃດ? 10 ນາທີຫຼັງນີ້ນະ. ອໍ ຈັບເວລາໄດ້ແລ້ວກໍຈູດເນາະ ພີ່ນ້ອງເຮົາ. ອັນນີ້ຈັກໂລອັນນີ້? ຫົກ ເພາະວ່າໃຫ້ມັນເປັນອັນນ່າ ກົດລະບຽບແດ່. ເຮົາຖ່າຍໄວ້ຢູ່ ມັນເປັນຢູ່ໃນນີ້ແຫຼະ ມັນຊິດີງາມຫັ້ນນະ ຈູດບັ້ງໄຟໃຫ້ມັນເປັນລະບຽບ ຜູ້ເບິ່ງກໍຍັງເປັນຕາເບິ່ງ ຜູ້ຟັງກໍຍັງເປັນຕາຟັງເນາະ ພີ່ນ້ອງ. ມານຳກັນທີມງານຈັກຄົນ? ຜູ້ໃດມາແຕ່ໃສ ເຄື່ອງສຽງສອງຄັນ ທີມງານໃດ ຄັນສີຂຽວບໍ່? ອໍ ອ້າຍເອົາມາຈັກບັ້ງ? ເຈັດແປດບັ້ງພຸ້ນແຫຼະ. ບໍ່ ພະນັນບໍ່? ຫຼິ້ນບໍ່? ສອງບັ້ງ ຂອງເຮົາສອງບັ້ງ. ຫຼິ້ນພະນັນບໍ່? ບໍ່ ຫຼິ້ນຈູດ ຖວາຍຊື່. ອໍ ລິບຄັກອີ່ຫຼີເດ້ບັ້ງທີ່ນີ້ນະ. ມັງກອນສະຫວັນ ມັງກອນສະຫວັນ ມັງກອນສະຫວັນ. ເສື້ອໂຕນີ້ບໍ່? ເສື້ອເຄື່ອງສຽງ. ອ້າວ ທາງອະນຸກຳມະການເຮົາທັງ ໄດ້ເມືອງຟ້າທີມງານດຽວກັນບໍ່? ແມ່ນ. ຂໍປະຊາສຳພັນຂຶ້ນມາທາງເທິງແດ່ວ່າຜູ້ໃດຂຶ້ນໄປແລ້ວ ຂ້າງນ້ອງອະລຸນ ວ່າໃຫ້ແຈ້ງມາຕື່ມເນາະ ວ່າມາທີມງານໃດ. ເອີ ທີມງານນ້ອງອານົນບັ້ງນີ້. ເນາະ ບັ້ງເບື້ອງນີ້ຫຼືເບື້ອງນີ້? ທີມງານ ທີມງານ ຈັກໂລນະ? ຈັກໂລນະ? ຫົກ. ໂອ້ ຫຼີກທາງເພິ່ນແດ່ເດີພີ່ນ້ອງເຮົາ. ຫຼີກທີມງານມັກມ່ວນແດ່. ລົດຈອດລົດຈັກ ຫຼີກທາງເພິ່ນແດ່. ທີມງານມັກມ່ວນ. ໂອ້ຍ ບ້ານໃດນີ້? ໂອ້ ມາແລ້ວ ມາແລ້ວ ມາແລ້ວ. ໂອ້ ແປງຮ່າງຈົນບໍ່ຈື່ກັນ ບ້ານດຽວກັນກໍໄດ້ ທຸກໆກໍໄດ້ເນາະ. ເອົາ ນີ້ເຊີນທະເລ ທີມງານມັກມ່ວນ ສອງມື້ຊ້ອນແລ້ວນະ ຜູ້ຂ້າແນມເບິ່ງນີ້ກໍໄດ້. ມາເປັນຈັ່ງໃດພີ່ນ້ອງເຮົາ ອະນຸກຳມະການເຮົາ ຮະ? ບັ້ງນະຮອດບໍ່ 12 ໂລ? ບັ້ງນະຮອດບໍ່ 12 ໂລ? 8 ໂລ. ຢ່າໃຫ້ມັນທະລຸຄືເກົ່າເດີລູກເດີ. ໂອ້ຍ ລຸ້ນຄັກບໍ່ຄັກບໍ່ຢ່າເນາະ. ໃຈເຢັນໆ ໃຈເຢັນໆເນາະ. ໃຈເຢັນໆ. ຂອງແທ້ແນ່ນອນ ບໍ່ໄດ້ແບກຂອງປອມຕິ. ມາແຕ່ໃສນີ້? ຂອບຄຸນພີ່ນ້ອງເຮົາ ທີມງານມັກມ່ວນ ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ເປັນຫຍັງ. ມາແຕ່ບ້ານໃດນີ້ແມ່? ມາແຕ່ບ້ານໃດນີ້? ຊ່ອງຫຍັງຂອງເຈົ້ານະ? ຢູທູບ ແກນເອັກ. ຕິດຕາມໃຫ້. ໂດຍ ໂດຍ ຄົນຕິດຕາມເຮົາຍັງບໍ່ຫຼາຍ. ຢູທູບບໍ່? ໂດຍ. ອະນຸກຳມະການເຮົາທ່ານໜຶ່ງເປັນຈັ່ງໃດເນາະ? ເພິ່ນພ້ອມແລ້ວກໍແຈ້ງການມາເຖິງແລ້ວເດີ. ນ້ອງອາລຸນເຮົາວ່າຊິຈູດກ່ອນເປັນຜູ້ໃດ? ຜູ້ໃດຊິຈູດກ່ອນຜູ້ໃດກໍແຈ້ງມາຄືນແດ່. ເບິ່ງເຮົາໃສ່ເບິ່ງໂຕນີ້. ເບິ່ງວ່າ ໂອເຄ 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 ໂອເຄ. ຕິດຕາມໄປ. ຂອງເຈົ້າ ຂອງເຈົ້າເຮົາຖ່າຍໄວ້ຢູ່. ເອົາລົງເດີ. ໂດຍ ໂດຍ. ເອີ ຕິດຕາມ. ຈັ່ງໃດບາດນີ້ ມິດເລີຍບາດນີ້ ໂອ້ຍ ທຸກໆໄປເລີຍເນາະ ໂອ້ ຂໍຂອບຄຸນຂອບຄຸນນຳນ້ອງອະລຸນເນາະ ທີມງານບັ້ງໄຟເພິ່ນ ທີ່ຈູດຂຶ້ນ ນີ້ ຢ່າງງົດງາມເລີຍ ເອົາ ເພື່ອສີມືເພິ່ນກໍບໍ່ທຳມະດາເນາະ ພີ່ນ້ອງເນາະ ທີ່ເອົາບັ້ງໄຟມາແຂ່ງ ເອີຍ ໃຜຈະນຳເຕັ້ນແຕກເດີ ບັ້ງໄຟເອງຊິບໍ່ຂຶ້ນເດີ. ທີມງານມັກມ່ວນເຮົາ ພີ່ນ້ອງບ້ານທ່າສະໂດເນາະ ມາຕັ້ງແຕ່ຊຸມເໜືອຊຸມໃຕ້ມາໂຮມກັນ ພີ່ນ້ອງເຮົາ ກໍເລີຍເປັນທີມງານມັກມ່ວນເນາະ ໂອ້ຍ ຫຼົງໜ້າຫຼົງຕາກັນປານນັ້ນ ຊິປາແວ່ນກະດອກຈັກໜ້ອຍກະໄດ້ ເອົາ ເປັນຈັ່ງໃດບາດນີ້ພີ່ນ້ອງເຮົາ ທີມງານນ້ອງອະລຸນເຮົາເນາະ ຂຶ້ນຢ່າງແບບຫາຄູ່ຈັບຍາກ ເພິ່ນວ່າຫາຄູ່ທຽບຍາກ ຈັບລ້ານໆນີ້ກໍໄດ້ ເພິ່ນວ່າ ເອົາ ຂໍຂອບຄຸນຂອບຄຸນນຳເພິ່ນເດີ ທີມງານນ້ອງບັ້ງໄຟນ້ອງອະລຸນເນາະ ເອົາ ຜູ້ໃດຕໍ່ໄປເນາະ ພີ່ນ້ອງເຮົາ ແຈ້ງຊື່ມາຕື່ມເດີ ແຈ້ງມາແດ່ ທີ່ສຳຄັນນີ້ກໍຢາກລົບກວນແດ່ຈັກໜ້ອຍ ເພາະວ່າທີມງານມັກມ່ວນມາໃກ້ເນາະ. ເປັນຈັ່ງໃດ? ໂອ້ ຈັກໂລ ຂອງໃຜກ່ອນບໍ່ ທີ່ຂຶ້ນກ່ອນ? ໂອ້ ຕອນນີ້ຄົນກຳລັງມາຫຼາຍ ທີ່ຈັ່ງມາຊ່ຳເຕັມ ໂອ້ ຂອງເຮົາ ທີມງານຂອງເຮົາກ່ອນ ເຮົາຢູ່ໃສເນາະ ທີ່ມາເປັນທີມງານທີ່ໃຫ້ໄທເນາະ ຕອນນີ້ ເຮັດຈັ່ງໃດ ຕຽມພ້ອມ ຫຼືວ່າແນວໃດ ໃຫ້ອະນຸກຳມະການທາງລຸ່ມເຮົາແຈ້ງມາຕື່ມ ເພາະວ່າທີມງານມັກມ່ວນກະຖືກເຄື່ອງສີໄວ້ ຂອງນະຄອນໄກສອນເຮົາມາຢູ່ໃກ້ ທາງເທິງຢາກຈັບຕອນຈັກໜ້ອຍໜຶ່ງ ອະນຸກຳມະການເຮົາພັດເຄື່ອງສຽງເພິ່ນຢາກດັງປານໃດ ຂໍໂທດຂໍອະໄພນຳພີ່ນ້ອງເຮົາທີ່ມາທ່ຽວຊົມງານບຸນບັ້ງໄຟຂອງບ້ານທ່າສະໂດເຮົາເນາະ. ໂອເຄ ໂອເຄ. ເອົາ ໂອເຄ ບໍ່ເປັນຫຍັງ ບໍ່ເປັນຫຍັງ ທັງອະນຸກຳມະການເຮົາ ທັງລົມປະສານງານໃຫ້ມັນດີໆ ກໍໂອເຄ ທັງນີ້ບັງກໍບໍ່ເປັນຫຍັງດອກ ໄດ້ຍິນຢູ່ ແຈ້ງມາເລີຍ. ເອົາ ເປັນຈັ່ງໃດພີ່ນ້ອງເຮົາ ໄປທີ່ສູງກ່ອນ ແຈ້ງມາເດີ ຕອນນີ້ກຳລັງ ອ້າວ ມ່ວນ ມ່ວນ ມ່ວນ. ບັ້ງໄຟເຮົາທີມງານທີ່ເຊຍເນາະ ທີ່ອັນນັ້ນ ອ້າວ ເບິ່ງຄືນເດີ ອະດີດກຳມະການເຮົາ ທີມງານມັກມ່ວນ ມີລູກຫຼານຢູ່ ອັນລູກນ້ອຍຫຼານນ້ອຍມາທາງຫຼັງ ເບິ່ງເລີຍເດ້ ຮັບນຳສຸດ ໂອ້ ເພື່ອ ຽມພ້ອມແລ້ວ ສາລິກອນ ບັ້ງໄຟເພິ່ນ 600 ເດີ ກຽມພ້ອມ ທີມງານສາລິກອນ ກຽມພ້ອມ ພີ່ນ້ອງເຮົາ ສາມ ສອງ ໜຶ່ງ. ເກືອບເລີຍເນາະ ພີ່ນ້ອງເຮົາ ເອົາ ຄືວ່າຫາຄູ່ຈັບ ຫາຄູ່ຈັບເວລານີ້ກໍຍາກຄືກັນເດ້ເນາະ ບັ້ງໄຟເພິ່ນຖືກຄັກໆ. ເອົາ ຜູ້ໃດບັ້ງໄຟເຮົາກຽມພ້ອມ ພີ່ນ້ອງເຮົາ ຜູ້ໃດບໍ່ທັນລົງທະບຽນ ຜູ້ໃດລົງທະບຽນແລ້ວນະ ກະກຽມມາລອງຮູບັ້ງໄຟໄວ້ດີໆເນາະ ພີ່ນ້ອງເຮົາເນາະ ຢ້ານມັນຄ່ຳມັນມືດ ມັນຊິຍາກຈັບເວລາ ເພາະວ່າເຮົາກໍບໍ່ປອດໂປ່ງ ບໍ່ປອດໂປ່ງເດີ ພີ່ນ້ອງເຮົາເດີ ຂໍໃຫ້ການຮ່ວມໄມ້ຮ່ວມມືນຳພີ່ນຳນ້ອງເຮົາ ທີມງານໃດບ້ານໃດເນາະ ຄືແນວໃດ. ຕອນນີ້ທີມງານຂອງຄຳແສນ ບັ້ງໄຟທີມງານຂອງຄຳແສນ ແມ່ນບໍ່? 6 ໂລເນາະ ພີ່ນ້ອງເຮົາ ບັ້ງໄຟທີມງານຂອງ ພ້ອມບໍ່ ພີ່ນ້ອງເຮົາ ທີມງານບັ້ງໄຟແສນເຮົາ ພ້ອມບໍ່?